ບໍ່ໄດ້ປານນີ້ເນາະ. ບໍ່ໄດ້ປານນີ້ເນາະ. 25 ຈ້າງບໍ່ໄຫວເລີຍ. ໄດ້ ຈ້າງໄດ້ ຈ້າງໄດ້. ໄວແຖມເງິນກໍບໍ່ພໍ. ຮະ? ຮະ? ວ່າບໍ່ໄວແຖມເງິນກໍບໍ່ພໍ. ເງິນກໍບໍ່ພໍໄດ້ນີ້ ໜູວ່າແຕ່ຊິບໍ່ກ້າຕໍ່ໄດ້ນີ້ນະ ມັນກາຍເຄິ່ງຢູ່. ຮະ? ເອົາ ສະ ພີ່ນ້ອງເນາະ ພໍດີວ່າເຫັນທາງລຸງເຮີມ ພີ່ນ້ອງເນາະ ເພິ່ນໄດ້ນຳຊ່າງມາເບິ່ງ ຊິຕັ້ງເຮືອນສາວກອງມີເນາະ. ເອົາ ພໍດີແລ້ວ ບ່າວບຸນກໍຍັງມີງົບອັນທີ່ວ່າຕອນນັ້ນແຫຼະ ພີ່ນ້ອງເອີຍ 5 ລ້ານນຳບ່າວບຸນນະເນາະ. ສະຫຼຸບແລ້ວລາຄາຕັ້ງນີ້ເທົ່າໃດ ພີ່ນ້ອງເອີຍເນາະ? ຕັ້ງເສົາເທຄານວ່າເນາະ ຕັ້ງພໍໃຫ້ມັນໄດ້ຢືນກ່ອນ ພີ່ນ້ອງເນາະ ເພາະວ່າເງິນຢູ່ນຳເຮົາກໍບໍ່ຢາກເກັບໄວ້ປານໃດຄືກັນເນາະ ຢາກໃຫ້ເຮັດເປັນຊິ້ນເປັນອັນໄປເນາະ ໃຫ້ມັນຢູ່ນຳຂອງເພິ່ນເລີຍນະ ພີ່ນ້ອງ. ບ່າວບຸນກໍຢາກຖືຄືກັນນະ ຖືໄວ້ດົນຫຼາຍມັນກະບໍ່ຄ່ອຍດີປານໃດເນາະ. ຊ່ວງນີ້ກໍຂັດສົນເງິນໃຊ້ຢູ່ ພີ່ນ້ອງເອີຍ. ດຽວຊິໄປເອົາເງິນເພິ່ນໃຊ້ເບິດອີກແລ້ວເນາະ ທີ່ວ່າບ່າວບຸນໄປໃຊ້ເບິດແຫຼະເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ເອົາ ມາເບິ່ງນຳກັນເນາະ ວ່າເພິ່ນຊິຕົກລົງກັນແບບໃດ ໃນລາຄາໃດ. 10-20 ລ້ານບໍ? ອໍ ໂດ ອັນນີ້ໂກນລົງເບິດແລ້ວເນາະ. ເປັນທາງນ້ຳເລີຍບ່ອນນີ້ ຖືວ່ານ້ຳໄຫຼລົງນີ້ເລີຍ. ເອົາ ໃຊ້ຊ່າງກັນເພິ່ນມາເບິ່ງນະ. ຮະ? ຊ່າງບໍ? ຮະ? ຊ່າງ ຊ່າງເບິ່ງເຮືອນ ຊ່າງເບິ່ງເຮືອນ. ສະບາຍດີ ສະບາຍດີ. ຈັກຄົນຊ່າງ? ຮະ? ເອົາ ບໍ່ໄດ້ແມ່ນບໍ່ທ່ານນີ້? ຜູ້ນີ້ຈັກເລີຍ ເຂົາກໍກຳມະກອນເຂົານີ້ ກຳມະກອນເດີ ຄືກັນ. ແມ່ນ ເອົາມາເຮັດນຳກັນບໍ່? ກວ້າງ 7 ແມັດ. 7 ຍາວ 12 ເນາະ. ເຮັດນຳກັນບໍ່? ແມ່ນ. ຈັກຄົນທຳເຮັດນີ້? ສີ່ ສີ່ຄົນ. ອ້າຍກໍຜ່ານງານມາຫຼາຍແລ້ວບໍ່? ຫຼາຍຫຼັງຄາແລ້ວ. ຫຼາຍຫຼັງຄາຢູ່ບໍ່? ຫຼາຍຫຼັງຄາ ຫຼາຍຄາຍແລ້ວ ເນາະ. ເອີ ຕ້ອງມີຜົນງານນຳຢູ່ໃດ໋. ກໍແບບນີ້ ຄືຢູ່ຕິ ຜົນງານທີ່ຜ່ານມາກໍແບບນີ້ບໍ່? ບໍ່ແມ່ນ ບໍ່ ແບບວ່າອັນ ຄວາມ ປຽບທຽບຄວາມສວຍຄວາມງາມມັນຫັ້ນນາ. ບໍ່ງາມກໍທາສີເອົາ. ຫະ? ງາມແລ້ວ ສີນະ. ທາສີກໍບໍ່ງາມເດ້ ທາບໍ່ງາມເດ້. ມັນບໍ່ຜ່ານເດ້. ມັນບໍ່ຜ່ານ ເຮັດຈັ່ງໃດກໍບໍ່ຜ່ານເດ້ເນາະ. ນີ້ນະ ເພິ່ນຊິສ້າງເພີ່ມມາໄດ້ເສັດ 7 ຄູນ 12 ເຮືອນນະ. ສຸດແລ້ວແຕ່ໃຈເດ້. ຕາມແມ່ນັ້ນວ່າແຕ່ເຮົາຍັງງາມ ງາມເນາະ. ໂດຍ. ຊິສ້າງຫຍັງມາເພີ່ມອີກນີ້ນະ? ສ້າງເສົາ. ເອົ້າ ມີມາເພີ່ມອີກບໍ່? ຮະ? ບໍ່? ສະບາຍດີ ສະບາຍດີ. ສະບາຍດີ. ອັນນີ້ຈັກເສົາ? 12 12 ແລ້ວເພິ່ນຊິມາອີກເສົາ. ເປັນ 14 ໃຫ້ 15. ເປັນ 15 ຕົ້ນບັດນີ້. ປາ ຊ່ວງນີ້ຕິວ່າ ໃສ່ເບິ່ງ ຊ່ວງນີ້. ແຕ່ຂ້າງໜ້າກໍມຸງທຳມະດາ ແຕ່ວ່າຂ້າງຫຼັງຕ້ອງເຮັດສອງຊັ້ນ ເຮັດສອງລະບົບ ເຮືອນປູປານີ້. ຄ້າຍໆເຮືອນຫຼັງນີ້. ໂດຍ. ແມ່ນບໍ່? ຄ້າຍໆເຮືອນຫຼັງ ເຮືອນຫຼັງສີຟ້ານີ້ ອັນນີ້ນະ. ຄ້າຍໆກັນບໍ່? ຄ້າຍກັນ ເສົາກະເປັນຫຼັງແບບນີ້ແຫຼະ ແຕ່ວ່າແຄ່ເຮັດເປັນວັກອັນນີ້ຊື່ໆ. ແຄ່ຫຼັງຄາ ມັນມີແຕ່ຕໍ່ເສົາເອົາ. ອັນນັ້ນນະຄືຕໍ່ນັ້ນມັນຊື່ນ້ອຍເນາະ ແບບນີ້ເນາະ. ແຕ່ຕໍ່ເສົາ. ຕໍ່ເທິງໆມັນ ຫຼັງຄາມັນຊື່. ເອີ້ນອີ່ຫຍັງເກາະ ຫຼັງບໍ່? ຫຼັງຊື່ ຕໍ່ຫຼັງ ຫຼັງເນາະ. ຫຼັງຄືນັ້ນນະນ້ອງ. ຕໍ່ເສົາພຸ້ນແຫຼະ ຕໍ່ດັງມັນກໍແມ່ນ. ໂດຍ. ຄ້າຍໆດັງມັນນັ້ນແຫຼະ ເສົາດັງເສົາຫຍັງມັນແຫຼະ. ແຕ່ວ່າດັງເສົາກໍແມ່ນນະ. ສູງຂຶ້ນໄປ. ນັ້ນແຫຼະຈຶ່ງວ່ານະ. ເຮັດຕົວສູງຕົວຕ່ຳ. ເຮັດຕົວສູງຕົວຕ່ຳຊື່ໆ. ນີ້ແນວໄປບຸນນີ້ ນີ້ແບບນີ້ກໍໄດ້ນີ້. ດຽວກັນນີ້ແຫຼະ ນີ້ຊຸມນີ້ແຫຼະເນາະ. ນີ້ກໍງາມຢູ່. ງາມຢູ່ ບໍ່ໄດ້ແຊກບໍ່ໄດ້ຫຍັງເນາະ. ໂດຍ ເຮັດນະ ເຮັດໄດ້ ມັນເຮັດຫຍັງແດ່? ເຮັດຕັ້ງເສົາເທຄານກ່ອນຫັ້ນນະ ຕັ້ງເສົາເທຄານກ່ອນ. ແບບໄລ່ເປັນຕອນໄປ ຄັນວ່າຕັ້ງແຖວແລ້ວມັນສະບາຍ ຢ້ານວ່າມັນຈະເຊັກແຊກຫັ້ນນະ. ຈັ່ງວ່າອັນນີ້ກໍ ເຮົາກໍຍັງບໍ່ໄດ້ຮູ້ວ່າຜູ້ຢູ່ພຸ້ນແລ້ວ ຜູ້ເຮັດນີ້ກໍຈັກຊິເຮັດແລ້ວບໍ່ແລ້ວ. ໂອ້ຍ ຕັ້ງເສົາ ເວົ້າງ່າຍ ຕອນນີ້ມີແຕ່ງົບຕັ້ງເສົາເທຄານຊື່ໆນະ. ຕັ້ງເສົາເທຄານ ເປັນຕອນເອົາ ແບບນັ້ນ ບໍ່ໄດ້ມີອັນວ່າແບບເຕັມລະບົບ. ຕັ້ງເສົາແບບໃດນະ. ໂດຍ ບໍ່ມີ ມານີ້ຢູ່ນະ ມາພີ້ໂຕນະ. ຊົງນີ້ມັກບໍ່ ຊົງນີ້ນະ? ໄດ້ບໍ່ຊົງນີ້? ໄດ້ກໍໄດ້. ຮະ? ເອົາຊົງໃດກໍໄດ້ ບໍ່ໄດ້ ໂອ້ຍ ຕິເຈົ້າ ເອົາ ບໍ່ຄວາມເຈົ້າອີກເນາະ. ກໍແຕ່ໄດ້ເນາະ. ຕົວນີ້ກໍງາມຄືກັນເນາະ. ກໍໂໝດດຽວກັນນີ້ແຫຼະ. ໂດຍ ແຕ່ວ່າເຄິ່ງອັນນັ້ນຫ້ອງໜຶ່ງນີ້ເອົາຂຶ້ນສູງມັນກໍຄືກັນ. ແມ່ນ. ໂດຍ ອັນນີ້ນີ້ຄືແບບວ່າ ນີ້ ຕົວນີ້ນະ ເຂົາເຈົ້າບໍ່ໄດ້ແມ່ນຕໍ່ ບໍ່ແມ່ນຕໍ່ນັ້ນ ຕໍ່ດັ້ງມັນເນາະ ບູເນາະ. ຕໍ່ດັ້ງເອົາ. ຕໍ່ດັ້ງມັນ ແຕ່ວ່າເສົາມັນສ່ຳກັນເບິດ ຫຼັງສູງຫຼັງຕ່ຳ. ຫຼັງສູງຫຼັງຕ່ຳ ອັນນີ້ນະ. ແຕ່ວ່າເວົ້າງ່າຍວ່າ ເຮົາຕັ້ງເສົາເທຄານແນວນັ້ນ ອັນນັ້ນເຮັດນຳຫຼັງດອກ ເຮັດນຳຫຼັງຕົວນີ້ນະ. ຫຼັງຄາມັນເຮັດນຳຫຼັງດອກຕົວນັ້ນນະ. ຫຼັງຄາມັນເຮັດນຳຫຼັງ. ວ່າໂໝດນີ້ມັນກໍສະບາຍ. ເອົາເປັນຂັ້ນລຸນຕອນໄປ ມັນສະບາຍ. ມີແຕ່ວ່າຕັ້ງເສົາເທຄານກໍຕັ້ງແບບນີ້ກ່ອນຫັ້ນແຫຼ້ວ. ໂດຍ ຕັ້ງທຳມະດາກ່ອນ ຄືເຮືອນແຕ່ງກິນກັນແລ້ວ. ຕັ້ງທຳມະດາກ່ອນຫັ້ນນະ. 15 ຕົ້ນນະ ອັນເຮືອນຄວາມກວ້າງອະ 7 ແມັດ ແຕ່ຄວາມຍາວນະ ຂ້າງໜ້າ 3 ຂ້າງຫຼັງ 9. 12 ເນາະ. ໂດຍ ມາຫານເອົາເນາະ. ໂດຍ ແຕ່ວ່າອ້າຍຊິຄິດນຳເທົ່າໃດນະ ແບບວ່າອັນນີ້ນະ. ເຮັດຊິໄດ້ຫຼາຍແດ່ນະ. ເອົ້າ ເຮົາເຮັດນຳຫຼາຍໆແດ່ ເຮົາກໍຈ້າງໄດ້ ຈ້າງໄດ້ເຮົາກໍຈ້າງ ຈ້າງບໍ່ໄດ້ເຮົາກໍບໍ່ຈ້າງ. ເອົາເນາະ. ໂດຍ ກໍຖາມໝູ່ກ່ອນວ່າໝູ່ຊິເຮັດນຳກັນ. ໂດຍ ມີແຕ່ວ່າອ້າຍຖາມໝູ່ກ່ອນ ໄປປຶກສາຫາລືກັນກ່ອນວ່າມັນຊິໄດ້ເທົ່າໃດ ຄັນວ່າລາຄາມັນພໍຟັງແລ້ວ ນ້ອງກໍຊິໃຫ້ອ້າຍລົງມືເລີຍ. ຄັນວ່າລາຄາວ່າແລ້ວແຕ່ວ່າຕໍ່ລອງກັນໄດ້ ເຈົ້າໂອເຄ ເຮົາໂອເຄ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ຄຳວ່າເວົ້າມາຕໍ່ລອງບໍ່ໄດ້ກໍແມ່ນເຮັດບໍ່ໄດ້ເນາະ ເຮົາກໍ ເຮັດບໍ່ໄດ້ ເງິນເຮົາ ສົມມຸດວ່າງົບເຮົາມີສ່ຳນີ້ ເງິນເຮົາມັນງົບຈຳກັດເດ້ ແຕ່ລະຢ່າງນີ້ ມັນບໍ່ໄດ້ມີແບບວ່າຕຸ້ຍບາດດຽວ 200 ປາຍລ້ານຄືຫຼັງນີ້ເດ້. ຫຼັງນີ້ນະແມ່ນ ຄືຫຼັງນີ້ນະ ມັນ 200 ກວ່າລ້ານ ແຕ່ເຮົານີ້ມັນມີ ບໍ່ມີແບບນັ້ນ ເງິນມັນມີແຕ່ລະສ່ວນ ແຕ່ລະສ່ວນໄປຊື່ ຈັກ ສ່ຳນີ້ຄ່າຈ້າງກໍຈັກຊິພໍບໍ່ພໍບຸນີ້ກໍໄດ້ ຫຼາຍກິດຫຼາຍກີ້ຄັບນີ້ກໍໄດ້. ເພາະວ່າເຮົາກໍບໍ່ຢາກຖືໄວ້ຄືກັນເງິນເພິ່ນນະ. ໂດຍ ຖືໄວ້ມັນກໍຊິເບິດໄດ໋ ມັນຊ່ວງນີ້ ເບິດແນ່ນອນ. ເງິນເຕີມນ້ຳມັນກໍບໍ່ມີແລ້ວເດ້. ບໍ່ ໂດຍ ບໍ່ ຄ່າວໆເລີຍ ອ້າຍເຮັດແຕ່ເກົ່າປະມານສ່ຳນີ້ ລາຄາເທົ່າໃດຫັ້ນນະ? ເຮັດນຳເພິ່ນຢູ່ບໍ່? ເສົາລະລ້ານບໍ່ ຫຼືວ່າເສົາລະເທົ່າໃດ? ບໍ່ກ້າເນາະ. ບໍ່ກ້າບໍ່? ເສົາມາຄາວຽກ ມາເຮັດເທື່ອຊຶ່ງສັບໄຮ່ຍັງບໍ່ໄດ້ແລ້ວ. ຈັກເຊັນທີ່ສູງ ກຳມະກອນ ໄຮ່ເສຍຫຍ້າມັນຫຍັງ. ຄຳເຮັດນຳເພິ່ນມີແຕ່ກຳມະກອນລາຍວັນ. ແມ່ນ. ປະສົມປູນ. ເຂົານີ້ກຳມະກອນ. ກຳມະກອນລາຍວັນເນາະ ຊ່າງ. ຄັນບໍ່ສູ່ຫ້ອງເນາະ ເນາະເປົາເນາະ ຄັນແຕ່ເຂົາເຮັດຄັນບໍ່ສູ່ຫ້ອງບໍ່? ຫຍັງ? ເທຄານຫັ້ນນະ. ເທຄານຫັ້ນນະ. ແມ່ນໆໆ ຄັນບໍ່ສູ່ຫ້ອງ ເບິດສູ່ຫ້ອງ. ຄັນບໍ່ສູ່ຫ້ອງ ເລີຍວ່າເຮັດຄັນແວ່ນນຳປະກາດ ຕິດເບິດບໍ່? ຮະ? ວ່າທາງກາງມັນນະ ເຮົາຊິຄານແວ່ນນະບໍ່? ແມ່ນ ກະຄານທຸກເສັ້ນເລີຍແຕ່ເກົ່າ. ຄານກາງກັບຄານຍາວເລີຍໄດ໋. ຄານຍາວຄືກັນ ຄານກາງ ໃສ່ເສົານີ້ແລ້ວນະ. ໂດຍ ອ້າຍຊິຄິດເທົ່າໃດນະ ມີແຕ່ວ່າປຶກສາເບິ່ງແລ້ວກະຈັ່ງມາເວົ້າອີກເທື່ອໜຶ່ງ. ເຮືອນນະ 2 ຄູນ 7 ຄູນ 12. 7 ຄູນ 12. ໂດຍ 7 ຄູນ 12 ແມ່ນ 7 ຄູນ 9 ໄດ້ ເພາະວ່າເພິ່ນ ອັນນີ້ເທົ່າໃດຊັ້ນ? 7 ຄູນ 9 ແຕ່ວ່າ 12 ໂຕຄວາມຍາວມັນ 12 ບໍ່? ຮະ? ສ່ຳເຮືອນໄປຈິງໆນີ້ເດ້ 12 ບໍ່ນີ້ນະ? ແມ່ນ ເພາະວ່າໂຕເຮືອນນະ 9 ແມັດ ໂຕເຮືອນນະ ໂຕໃນເຮືອນນະ ໂຕຂ້າງນອກປະມານ 3 ແມັດ ເປັນ 12 ແມັດ. ໂດຍ ບໍ່ແມ່ນວ່າວັນນີ້ໃດ ບໍ່ແມ່ນວ່າໂຕເຮືອນ ບໍ່ແມ່ນໂຕເຮືອນໃດ. ຄັນວ່າສົມມຸດວ່າເຮັດ 7 ຄູນ 9 ທັງໂຕເຮືອນນະ ມັນສັ້ນໂພດ ຫຼຸດຢູ່ແລ້ວນະ. ມັນກໍຊິ ມັນສັ້ນໂພດໂຕນັ້ນນະ. ມັນອອກຈໍໂພດໝົດນະ. ໂດຍ ມັນພໍດີແບບວ່າ ອັນນີ້ມັນບໍ່ເປັນຕາເບິ່ງແບບນັ້ນນະ. 7 ຄູນ 12 ນະ ພໍດີລະ. ເພາະວ່າ ຈັ່ງວ່າກັນເນາະ. ເອົາສ່ຳໃດຊັ້ນ? ເອົາສ່ຳ ວ່າ ມີເງິນຈ່າຍແດ່ເນາະ. ມີເງິນຈ່າຍຄ່າສ້າງເພິ່ນສ່ຳໃດກໍສ່ຳນັ້ນແຫຼະ. ຖ້າບໍ່ມີເງິນຈ່າຍຄ່າຊ່າງກໍຍົນຂະໜາດລົງມາ ເອົາແນວມັນໄດ໋. ຫຼັງນີ້ຄືອັນນັ້ນ 12 ຕົ້ນເນາະ ຄືວ່າໄລ່ເບິດ 12 ຕົ້ນ. ແມ່ນ ຫຼັງນີ້ນະ ໄລ່ທັງໝົດ 12 ຕົ້ນ ແຕ່ລາວເຮັດຫ້ອງຍາວ ຫຼັງນີ້ນະ. ຄັນວ່າບໍ່ຊັ້ນກະ ຫ້ອງຈັກແມັດ 4 ແມັດ ອັນນີ້ ໂດຍ ຫ້ອງ 4 ແມັດ ຫ້ອງລາວ ເສົາໃຜຊິສັ່ງມາເພີ່ມນະ? ຮະ? ບ່າວບຸນສາລະວັນ. ອັນເງິນອັນເຫຼືອລາວແມ່ນບໍ່? ໂດຍ. ເງິນເຫຼືອລາວນະ. ຕົ້ນເທົ່າໃດເກາະ ເສົານີ້? ໄດ້ຖາມມຶງໃສ່ນະ ເຮັດບໍ່? ບໍ່ ມາອີກສາມຕົ້ນ. ຖາມໜ້າໃຊ່ ໃຊ້ມາຢືນລຽງກັນລູກຊະລາຍເບິ່ງດູຫັ້ນ ແຕກກະຈຸກກະຈາຍ ຄຸຍກັນບໍ່ຮູ້ເລື່ອງເດ້ນີ້. ມັນບໍ່ເປັນການເປັນງານເດ້ເນາະ. ເນາະ ມັນຕ້ອງນັ່ງຈັບເຈືອເດ້ເນາະ. ບໍ່ໄດ້ເດ້ແບບນີ້. ເອີຍ ພີ່ນ້ອງເອີຍ ມາແລ້ວກໍເລີຍເຊຍ. ຮະ? ອັນນີ້ຊ່າງຢູ່ໃສນີ້ນະ? ບ້ານກະດຳ. ບ້ານກະດຳນີ້. ໄດ້ລາຄາເຮືອນເລີຍ. ຫຶ? ໂດຍ ໂດຍ ຕັ້ງນະ ຕັ້ງໄດ້ຢູ່. ຈັ່ງວ່າ ນີ້ແຫຼະເນາະ ລາຄານີ້ເພິ່ນຢາກໄດ້ເທົ່າໃດ. ຄຳວ່າ 20 ປາຍລ້ານນີ້ກໍ ໂອ້ຍ ພີ່ນ້ອງ ແພງນະ. ປົກກະຕິນີ້ສ່ວນຫຼາຍແຕ່ເກົ່ານີ້ມີແຕ່ຕັ້ງຕົ້ນລະພັນ ເສົານີ້ ເສົາລະພັນ ເສົາລະພັນ. ເຮືອນແມ່ຕົວຈິງນີ້ 4 ລ້ານນີ້. 4 ລ້ານ 4 ລ້ານນີ້ຄືຮູ້ນະ ບ້ຽວໆເສັງໆນະ. ອັນນັ້ນບໍ່ໄຫວແບບນັ້ນນະເນາະ ບ້ຽວເກີນໂຕນີ້. ບ້ຽວ. ໂຕນີ້ 4 ລ້ານມັນບໍ່ໄຫວໂຕນີ້ນະ ຊ່າງເຂົາມາປຸງແຕ່ງກໍແມ່ນງ່າຍນັ້ນກໍໄດ້ເນາະ ຄົນເຮັດນຳຫຼັງຫັ້ນແຫຼະ. ແຕ່ວ່າໂຕນີ້ແຫຼະນີ້ ຊ່າງເພິ່ນຍັງບໍ່ໃຫ້ຄຳຕອບເນາະ ວ່າ 15 ຕົ້ນນີ້ຈັກລ້ານເນາະ. ໄປໂຮມພຸ້ນໄປ ໄປຟັງນຳກັນໄປ ໂຮມພຸ້ນໄປເນາະ. ຟັງຊ່າງເພິ່ນໄດ້ນີ້ ໄດ້ບໍ່ໄດ້ກໍຫາຂາຍທີ່ດິນທີ່ດອນແຖວນີ້ເນາະ ມາໃສ່ເນາະ. ເອົາຕາມທີ່ແບບວ່າເຈົ້າຫັ້ນແຫຼະ ຄັນວ່າເຮົາຈ້າງໄດ້ເຮົາກໍຈ້າງ ຄັນຈ້າງບໍ່ໄດ້ກໍຕໍ່ລອງກັນເບິ່ງອີກເທື່ອໜຶ່ງຫັ້ນນະ. ໄປ ເຂົາຄືຕໍ່ນະ. ໂດຍ. ຫຼາຍເກີນກໍລະອາຍ ໄປຊົມໃນງານ ແມ່ນ ຊົມວຽກກໍລະອາຍ. ເອົານຳ 25 ໄປ. ອໍ 25 ຊັ້ນວ່າ 25 ໜັກໄດ໋ບູໃນ 25 ເນາະ. ກໍບໍ່ໄດ້ໜັກນະ ເງິນຄູ່ມື້ນີ້ ຈະວ່າແລ້ວມັນຊິເບິດ ລ້ານໜຶ່ງຮອດແສນໜຶ່ງ. 25 ຕິ. 2 ແມັດກໍເບິດຄູ່ຫ້ອງເນາະ. 25 ລ້ານເປັນເງິນບາດຕົກເທົ່າໃດ? 25 ລ້ານເປັນເງິນບາດກໍຕົກຢູ່ 30,000 40,000 ປາຍ. ຮອດບໍ່? ເອົ້າ 30,000 30,000 ບໍ່ໄດ້ 30,000 30,000 ກໍໄດ້ 20 ລ້ານ. 21 ແລ້ວກໍໄລ່ເຈັດກັນເນາະ. 30,000 ປາຍ. 25 30,000 ປາຍ 30,000 ປາຍບາດ. ໂອ້ ໜັກເດ້ 30,000 ປາຍ. ເຮົາຈ້າງເຕັມທີ່ແຕ່ເກົ່າມີແຕ່ ເຕັມທີ່ມີແຕ່ 20,000 ນ້ອຍໆ. ແມ່ນ. 20,000 ນ້ອຍໆ ເພາະວ່າມັນເປັນຫຍັງເຮົາຈຶ່ງຈ້າງໄດ້ແຕ່ລາຄານີ້ ແຕ່ລະຫຼັງ ແຕ່ລະຫຼັງ ເພາະວ່າມັນເງິນແບບວ່າ ໃຫ້ຊ່ອຍເພິ່ນຫັ້ນນະ ມັນບໍ່ແມ່ນວ່າເງິນເຮົາແບບວ່ານັ້ນເອງ ເພາະວ່າເຮົາມີສ່ຳໃດເຮົາກະຕາມກຳລັງເຮົາຫັ້ນນະ ເຮົາກະວ່າເຮົາເຮັດບໍ່ໄດ້ເຮົາກະບໍ່ເຮັດຫັ້ນນະ ເພາະວ່າມັນບໍ່ແມ່ນເງິນແບບວ່າມາແບບເປັນແສນສອງແສນຊີ້ນະ. ມັນເຮັດບໍ່ໄດ້ເຮົາກະບໍ່ເຮັດ. ເພິ່ນວ່າເຮົາຕັ້ງກັນແຕ່ເກົ່າຫັ້ນ ບາງອັນເຮືອນໃຜວະ ເຮົາບໍ່ໄດ້ເທນີ້ ເຮືອນປູປາກໍບໍ່ໄດ້ເທຕາໜ່າງເລີຍເນາະ ບໍ່ໄດ້ເທເປັນຂັ້ນ ບໍ່ໄດ້ເທເປັນນີ້ເນາະ ອັນກໍ່ແຕ່ລະເສົາຫັ້ນນະ ໃຫ້ແຕ່ລະນັ້ນ. ຂັ້ນກາງແລ້ວເນາະ. ລືມນະ. ຂັ້ນກາງເອົາຢ່າງດຽວຕອນນັ້ນນະ. ການແຫວນ. ຫາກຂັ້ນບໍ່ຂັ້ນກໍບໍ່ໄດ້ປານນີ້ເນາະ. ບໍ່ໄດ້ປານນີ້ເນາະ. 25 ຈ້າງບໍ່ໄຫວນະ. ໄດ້ ຈ້າງໄດ້ ຈ້າງໄດ້. ເງິນກໍບໍ່ພໍ. ຮະ? ຮະ? ວ່າບໍ່ໄຫວແຖມເງິນກໍບໍ່ພໍ. ເງິນກໍບໍ່ພໍໄດ້ນີ້ ໜູວ່າແຕ່ຊິບໍ່ກ້າຕໍ່ໄດ້ນີ້ນະ ມັນກາຍເຄິ່ງຢູ່. 25 ລ້ານ. ເຮັດແອວມັນສູງປານໃດ? ແອວ 80 ແອວນະ. 80 ໄດ້ 90 ໄດ້ 90 80 ກັບ 90 ເພື່ອຄາດ ຄາດ 90 ຄືຄາດ 25 ລ້ານຕິ. ໄລ່ທາງການ ໄລ່ທາງການກໍ 80 80 ກໍໄດ້. ໄລ່ທາງການ 80 ຫັ້ນແຫຼະ 80 ກໍພໍດີແລ້ວ. ສ່ວນຫຼາຍມີແຕ່ 80 ເນາະ. ໄລ່ທາງຄານ ອັນນັ້ນກໍ 70 ເທຄານກໍ 80. ບໍ່ຫຼຸດບໍ່ລຸຍເລີຍບໍ່ອ້າຍ ແບບວ່າຫຼຸດແບບວ່ານີ້ນະ ເຮົາຈ້າງໄດ້ນີ້ປະມານຫຼັກ 10 ປາຍ 10 ປາຍຂຶ້ນນະ ເວົ້າງ່າຍວ່າ 10 ປາຍແກ່ໆ ຊະໄປ ຄັນວ່າອັນນັ້ນກໍໄດ້ເນາະ ເພາະວ່າມັນເງິນງົບມັນບໍ່ພໍ. ຄັນຫຼັກ 20 ຂຶ້ນນີ້ ເຮົາຢາກຍອມແລ້ວ ມັນເງິນມັນບໍ່ພໍ ເຄາະຂອດໃສ່ດີກໍຍັງ 16 ໄດ້ບໍ່? ຄັນວ່າບໍ່ ຊຸມເຈົ້າເຮັດໄດ້ສ່ຳໃດນະ ແບບວ່າ ຄັນວ່ານັ້ນ 10 ປາຍຫັ້ນແຫຼະ 10 ປາຍນະ ເຮົາ ພໍສູ້ເນາະ. ເອີ 10 ປາຍ. ຄັນວ່າຫຼັກ 20 ກາຍຫຼັກ 20 ຂຶ້ນໄປ ເງິນມັນບໍ່ພໍ ແຕ່ຊິຊື້ອຸປະກອນກໍຍັງຊິຍາກນະ ດຽວນີ້ນະ. ເພາະວ່າເງິນນຳບ່າວບຸນນີ້ກໍມີເທົ່າໃດ? 5 ລ້ານ. 5 ລ້ານຫັ້ນ ເງິນນຳນ້ອງກໍມີ 10 ປາຍ 13 14 ນີ້. ອີກຜູ້ໜຶ່ງກໍຊິຊື້ເສົາມາເພີ່ມ. ຜູ້ໜຶ່ງກໍຊິຊື້ເສົາມາຊື້ເພີ່ມ ຈັກໜ້ອຍຊື້ເຫຼັກ ຊື້ ແຮ່. ຊື້ເຫຼັກຊື້ແຮ່. ຮະ? 20 ນະ. 20. ຫຼຸດຫ້າເລີຍ ໄປບາດດຽວເລີຍ ລົງອັນນີ້ ເງິນຊຸມື້ນີ້. ເງິນກໍໃຫຍ່ເດ້ ມັນ 12 ໂອ້ ເຈັດເນາະ. ມັນກວ້າງເດ້. ຄວາມຍາວ. ສ່ຳເຮືອນແມ່ນຈິງໆ ນີ້ເນາະລຸງເນາະ. ແມ່ນ ສ່ຳເຮືອນຈິງໆ ເນາະ. ເຮັດຈັ່ງໃດບາດ? ເອົາຈັ່ງໃດນະ ກໍມີເພີ່ມໃສ່ຢູ່ບໍ່ເນາະ? ບໍ່ມີແລ້ວ. ໃນທີ່ມຸມນັ້ນຍັງຢູ່ບໍ່? ຕິດໜີ້ກ່ອນ. ບໍ່ ຄຳທີ່ໂຊນນັ້ນຍັງກໍບິຂາຍກໍໄດ້. ຍັງຢູ່ບໍ່? ໝົດແລ້ວ. ເບິດແລ້ວ. ຖ້າມັນຍັງກໍແບ່ງຂາຍຈັກແສນສອງແສນນະ. ໄດ້ຢູ່ເດ້. ເອີ ວ່າງ ເນາະ. ບໍ່ມີ. ເຮັດໄດ້ຊະ ພໍຂາຍ ຂາຍແລ້ວເນາະ. 20 ໄດ້ບໍ່ບຸນ ໄວ້ໄດ້ບຸນເຈົ້າວ່າ. ຂ້ອຍມີຢູ່ 5 ລ້ານ ຂ້ອຍບໍ່ຢາກເວົ້າໄດ້ຂ້ອຍ. ໂດຍ. ຍັງມີ ເອົາຈັ່ງຊີ້ເດີອ້າຍເດີ. ນີ້ຢູ່ບ້ານ ເຮົາຊິໂທຫາອ້າຍເຮົາບໍ່ແລງນີ້ ຄັນວ່ານັ້ນນະ ເຮົາຊິໃຫ້ຄຳຕອບເຈົ້າມື້ອື່ນເນາະ. ຄັນບໍ່ໄດ້ນີ້ ຫຼັກ 18 19 ນີ້ບໍ່ໄດ້ບໍ່? ຄັນວ່າມັນບໍ່ພໍ ເງິນມັນມີ 18 19 ນີ້ນະ. ມັນຢູ່ປະມານນີ້ເນາະ. ໂດຍ. ປະມານນີ້ກໍຕາມໝູ່ອີກ ແລ້ວຈະໂທມາຫາຂ້ອຍເນາະ. ໂດຍ. ເບີໂທຈົດເປັນຢູ່ໄດ້. ປະມານ ເພາະວ່ານ້ອງຕ້ອງຖາມອ້າຍເພິ່ນກ່ອນ ນ້ອງຕັດສິນໃຈເອງບໍ່ໄດ້ ເພາະວ່າເງິນອ້າຍເພິ່ນຫັ້ນນະ. ເງິນທາງຜູ້ໃຫຍ່ເພິ່ນມັນມີຫຼາຍທາງແດ່ ເຮົາກະອາດຊິແບບວ່າຕັດສິນໃຈວ່າ ເອີ ຈ້າງເລີຍມັນກະບໍ່ໄດ້ ເພາະວ່າເງິນເຮົາບໍ່ພໍ. ມັນບໍ່ພໍເນາະ. ມັນບໍ່ພໍ. ເວົ້າວ່າຈ້າງຈະເອົາເງິນໃຊ້ຈ່າຍຕິ. ເນາະ ບໍ່ໄດ້ເດ້. ເຮົາກໍບໍ່ແມ່ນວ່ານັ້ນວ່ານີ້ດອກ ເຮົາກໍບໍ່ຢາກຖືເງິນໄວ້ເພິ່ນໄວ້ດົນຄືກັນ ເຮົາກໍໄດ້ຖືໄວ້ແລ້ວມັນໃຊ້ແລ້ວມັນຊິເບິດ. ເບິດແລ້ວເປັນໜີ້ເຂົາເຈົ້າ ບໍ່ແມ່ນຫຍັງດອກ. ບໍ່ແມ່ນເບິດວ່າ ບໍ່ແມ່ນວ່າບໍ່ໄດ້ໃຊ້ດອກ ໃຊ້ຄືເກົ່າ. ໃຊ້ຄືເກົ່າ. ແຕ່ວ່າບໍ່ຢາກຖື. ໂດຍ. ມີແຕ່ວ່າຈັ່ງໃດກໍມີແຕ່ວ່າເຈົ້າເອົາເບີໂທໄວ້ໃຫ້ເຮົາ ແລ້ວເຮົາຊິອັນຕິດຕໍ່ຫາມື້ອື່ນ. ເຮົາກໍຈົດໄວ້. ໂດຍ. ມີແຕ່ວ່າ ບໍ່ມີເອົານີ້ມາ ອັນນີ້ມາ. ເອົາ ດຽວຈັ່ງໃດເນາະ. ກະເຂົ້າໃຈຢູ່ ອີ່ຫຍັງມັນກະແພງເນາະ ແຕ່ມັນກະຄືຮູ້ຫັ້ນນະ ເຮົາກະເງິນກະງົບຈຳກັດ. ງົບມັນຈຳກັດ ມັນບໍ່ພໍ ໄປກໍໄດ້. ມີເງິນກໍຢາກຈ້າງຢູ່ເນາະ. ຄັນເຮົາເປັນຊ່າງເຮົາກໍຢາກໄດ້ຫຼາຍຄືກັນເດ້. ແມ່ນ. ບໍ່ໄດ້ຕາກແດດດອກ. ແມ່ນ. ເປັນຊ່າງເຮົາກໍຢາກໄດ້ຫຼາຍຄືກັນເນາະ ແຕ່ມັນບໍ່ໄດ້ແຫຼະ ເຮັດໄດ້ຊະເນາະ. ເງິນມັນບໍ່ພໍເນາະ. ເຮົາສູ້ໄດ້ ຖ້າວ່າເງິນຢູ່ໃນກະເປົາກໍຕົກລົງຢູ່ ເງິນມັນບໍ່ໄດ້ມີໃດ໋. ເອີ ເຂົາປ້ອນມັນເປັນຫຼັງນີ້ເນາະ. ເອີ ເງິນມັນບໍ່ໄດ້ມີ ຫຼາຍບາດດຽວໂລດ. ເອີ ນັ້ນຄືວ່າ ເອົ້າ ເພິ່ນຝາກ ເພິ່ນເວົ້າວ່າ 200 ລ້ານ ບາດນີ້ເພິ່ນຝາກມາໂລດວ່າ ສະເພາະໂຕເຮືອນນະ 9 ແມັດ ແຕ່ວ່າຕໍ່ມາອີກ 3 ແມັດ ເປັນ 7 ຄູນ 12 ຊ່ຳເຮືອນເປັນຈິງເລີຍ. ຈັ່ງໃດເນາະ ຕັ້ງເສົາມາເພີ່ມອີກສາມຕົ້ນ ຕັ້ງເສົາມາເພີ່ມອີກ. ໂດຍ. ຈັ່ງໃດບາດ ວ່າໃຫ້ບ່າວບຸນສັ່ງແຮ່ສັ່ງຊາຍມາແລ້ວ ແຕ່ວ່າຊັ້ນກໍໄດ້. ແຮ່ຊາຍກໍຍັງບໍ່ທັນມີຊ້ຳ. ຮະ ເຫຼັກມາໄດ້ ມາແລ້ວບໍ່ເຫຼັກ? ມານັ່ງເຫຼັກໄດ້ມາແລ້ວບໍ່? ໃຜເອົາມາເຫຼັກ? ເອົາມາອີກຈັ່ງຊ້ຳ ບໍ່ ເສົາຍັງ ແຕ່ກີ້ແມ່ນບໍ່? ມາແຕ່ກີ້ບໍ່? ເຊະ ຊາຍນີ້ກໍແມັດກ້ອນໜຶ່ງກໍ 400,000 ແຮ່ແມັດກ້ອນໜຶ່ງ 600,000 ປາດໂທ້ ຢ່າງລະເຄິ່ງ. ຮະ? ຢ່າງລະເຄິ່ງເນາະ. ຢ່າງລະເຄິ່ງ. ແຮ່ຊາຍນະ. ຢ່າງລະເຄິ່ງບໍ່ພໍດອກ. ບໍ່ພໍບໍ່? ບໍ່ພໍ. ສະເພາະແຮ່ນີ້ກໍຕ້ອງ 2-3 ແມັດກ້ອນຂຶ້ນຢູ່ແລ້ວ. ສອງ ເນາະ 2 ແມັດກ້ອນກໍລ້ານສອງ. ສອງພໍຢູ່ ເທຄານຊື່ ເນາະ. ພໍຢູ່ ຊ່ຳນັ້ນກໍພໍແລ້ວ. ໂດຍ ມັນບໍ່ໄດ້ມີຫຍັງມາກມາຍ. ເທຄານນະ ໜ້າຈະພໍ. ມີແຕ່ວ່າຕາມນັ້ນແຫຼະເດີ. ເອົາ ສະບາຍດີເດີນາງເດີ. ໂດຍ ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີເນາະ. ເບິດສູ່ຜູ້ສູ່ຄົນ. ກະຍັງບໍ່ໄດ້ຄຳຕອບເນາະ ສະຫຼຸບແລ້ວ. ລໍກ່ອນ ລໍ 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 ລໍຄຳຕອບ. 20 ເນາະ ທີແລກ 25 ຕົກລົງມາຢູ່ເລກ 20 ພີ່ນ້ອງເອີຍເນາະ. ເລກຊິອອກມື້ນີ້ ເລກຫຍັງກໍ 20 ມື້ນີ້. ເລກນາກບໍ່? ເລກຂີ້ເຂັບ 20 ຕັນ. ຫັ້ນເດ ໂອ້ຍ ຊື້ຂີ້ເຂັບກ່ອນມື້ນີ້. ຂີ້ເຂັບຊິອອກບໍ່ມື້ນີ້ເນາະ? ລົດໄດ້ຢູ່ 20 ລ້ານເນາະ. ແຕ່ວ່າຖ້າບໍ່ໄດ້ດີກໍປະມານ 19 18 ນີ້ ຟັງເບິ່ງ ຕົກຄຸຍກັນອີກເທື່ອໜຶ່ງເນາະ ເພາະວ່າເງິນເຮົາກໍບໍ່ຮອດ 20 ເນາະ ເພື່ອຊື້ແຮ່ ຊື້ຊາຍ ຊື້ຫີນ ຊື້ຫຍັງອີກເນາະ. ເພື່ອຊິເກີດເປັນຫຼັງນີ້ກໍຮູ້ແຫຼະເນາະ ຫຼາຍແສນບາດ. ຫຼາຍແສນບາດ ເພື່ອຊິໄດ້ເຮືອນເປັນຫຼັງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ຟັງເບິ່ງເນາະ. ຮ້ອນແທ້ບາດນີ້ ຕົ້ມໝໍ້ນ້ຳຮ້ອນແລ້ວ ທາງນັ້ນບໍ່ໄຫວ ທາງປະຕູນະ ຮ້ອນກຸ້ມໆເລີຍເນາະ. ຮ້ອນເດ້ບາດນີ້ ຄ່ອຍຄ່ຳລົງແລງເລີຍ. ຈັ່ງໃດ ອັນນັ້ນກໍໂກນເບິດແລ້ວເນາະ ທາງນ້ຳ. ອັນນີ້ຝົນທັນໄດ້ຕົກລິນນັ້ນຊື່ເດ້ນີ້ ຖ້າຝົນຕົກລິນຍັງໂກນລົງກວ່າຫັ້ນອີກ. ອັນນີ້ຖືວ່າຕົກແບບຢຸດໆຢ່ອນໆເນາະ. ເສົາແລ້ວເພິ່ນຊິມາສົ່ງມື້ໃດມື້ນີ້? ຈັກ ສົ່ງພ້ອມກັບແຮ່ຊາຍ. ແຮ່ຊາຍທາງບ່າວບຸນສາລະວັນບໍ່ສົ່ງມາ? ແຮ່ຊາຍເສົາເນາະ. ປູນເດ້ ເອົາມາເລີຍ. ຍັງ ປູນລາວກໍເອົາມາແລ້ວບໍ່? ລາວຊິເອົາມານຳພ້ອມກັນນີ້. ໂດຍ ໂດຍ ໄປ ໄປຊັ້ນເນາະ. ມີແຕ່ວ່າລໍຟັງເບິ່ງທາງລຸງເຮີເພິ່ນໂທຫາທາງອ້າຍຮັກລາວກ່ອນ ວ່າເພິ່ນຊິສູ້ໄດ້ບໍ່ເນາະ. ກະຖາມວ່າສູ້ ຖ້າເພິ່ນຊ່ອຍເຮົາກະຢາກລົດໆລົງແດ່ນະ ມັນກະຍັງຫຼາຍເນາະ ຫຼາຍຢ່າງ. ຂໍກັນໄປແຫຼະ ຈ້າງແພງຫຼາຍກະຄືຮູ້ນະ ພີ່ນ້ອງເອີຍເນາະ. ຄືກັນກັບຈ້າງເຮືອນໃຈດີນະ 30 ລ້ານ ໂອ້ ເນາະ ຖືວ່າໜັກຢູ່ເດ້. ຕົກມື້ນັ້ນລາວເວົ້າໄປ 45 ພຸ້ນນະ ກໍເລີຍຕົກໃຈແດ່ ບໍ່ກ້າຕໍ່ລາວລົງຫຼາຍ ເລີຍຕໍ່ລາວ 30 ລ້ານເນາະ. ໄປຊະເດີ ໄປເດີ ຢູ່ດີມີແຮງ ສະບາຍດີ ສະບາຍດີເນາະ. ພົບເຈີກັນໃໝ່ພີ່ນ້ອງເອີຍເນາະ ລໍຄຳຕອບເນາະ. ເງິນນຳບ່າວບຸນກັນນີ້ແຫຼະ ດຽວໜ້າຈະເປັນຄ່າຊ່າງເນາະ ສົມທົບຄ່າຊ່າງພີ່ນ້ອງເອີຍເນາະ. ໜ້າຈະບໍ່ໄດ້ຊື້ອຸປະກອນດອກ ຟັງເບິ່ງເນາະ. ຈັ່ງໃດກໍໄປແລ້ວພີ່ນ້ອງ.